ເວົ້າເລື່ອງການຊິປ່ຽນຊື່ເນາະ ນະຄອນປາກເຊເປັນນະຄອນຄຳໄຕສີພັນດອນ ແຂວງຈຳປາສັກເນາະ. ການປ່ຽນຊື່ນີ້ມັນຕ້ອງມີເຫດແລະຜົນເນາະ, ມັນມີຈຸດປະສົງອີ່ຫຍັງທີ່ຈະປ່ຽນຊື່ເນາະ? ບໍ່ມີເວລາໄປເຮັດຢ່າງອື່ນບໍ? ເອົາເວລານັ້ນໄປສ້າງຖະໜົນ ໄປພັດທະນາປະເທດເນາະ. ດຽວກະຢາກປ່ຽນຕາປະທັບອັນນັ້ນ ຢາກປ່ຽນຊື່ອັນນີ້ເນາະ. ລັດຖະບານລາວນີ້ ແຕ່ລະມື້ນີ້ເນາະ ສ້າງແຕ່ພາບລັກທີ່ມັນບໍ່ດີໃຫ້ກັບປະເທດເນາະ, ສ້າງແບບວ່າໃຫ້ຄົນລາວນີ້ຄິດວ່າ ໂອ້ ລັດຖະບານນີ້ເຮັດໄດ້ສ່ຳນີ້ບໍ? ຄິດໄດ້ສ່ຳນີ້ບໍ ເລື່ອງນີ້ເນາະ? ມັນຄືແບບຄິດໄປໄກກວ່ານີ້ບໍ່ໄດ້ບໍ? ການພັດທະນາອີ່ຫຍັງຕ່າງໆເນາະ, ການປ່ຽນຊື່ມັນບໍ່ໄດ້ຊ່ອຍອີ່ຫຍັງເນາະ, ມັນບໍ່ໄດ້ຊ່ອຍແບບອີ່ຫຍັງດີຂຶ້ນເລີຍເນາະ. ສິ່ງທີ່ເຈົ້າຄວນເຮັດຄືການພັດທະນາຖະໜົນຫົນທາງເນາະ, ໂຮງຮຽນ, ໂຮງໝໍ, ສາທາລະນະສຸກ, ອິນເຕີເນັດ, ນ້ຳປະປາເນາະ, ສິ່ງທີ່ຄວນເຮັດ, ສິ່ງສຳຄັນທີ່ຄວນເຮັດທີ່ສຸດໃນຕອນນີ້ຄືການໃສ່ກົດລະບຽບເນາະ, ການຈັດການກ່ຽວກັບຄົນຈີນເນາະ, ຄົນຈີນ, ຄົນຫວຽດນາມທີ່ເຂົາມາແຍ່ງອາຊີບຂອງຄົນລາວເນາະ, ຈົນຄົນລາວບໍ່ມີວຽກເຮັດ ໜີອອກນອກປະເທດ. ເຮົາກໍບໍ່ເວົ້າດອກວ່າ ຄົນຈີນເຂົາມີທຶນເນາະ, ຄົນຫວຽດນາມເຂົາມີທຶນ, ຄົນລາວເຮົາບໍ່ມີທຶນເດ້. ເຮົາຕ້ອງໜີອອກນອກປະເທດໄປຂາຍແຮງຢູ່ຕ່າງປະເທດ, ມັນກະແມ່ນເນາະ, ມັນບໍ່ໄດ້ຜິດ. ແຕ່ວ່າສິ່ງສຳຄັນຫັ້ນນະ ຜົນປະໂຫຍດທຸກສິ່ງທຸກຢ່າງທີ່ຄົນຈີນເຂົາມາອາໄສຜືນແຜ່ນດິນລາວໃນການເຮັດວຽກ ໃນການສ້າງເງິນ, ຜົນປະໂຫຍດມັນຄວນຈະເຂົ້າປະຊາຊົນເນາະ, ບໍ່ແມ່ນເຂົ້າບຸກຄົນຄົນໃດຄົນໜຶ່ງເນາະ. ມັນຕ້ອງເຂົ້າສ່ວນລວມ, ມັນຕ້ອງສ້າງເມັດເງິນ, ສ້າງວຽກເຮັດງານທຳໃຫ້ກັບຄົນລາວເນາະ. ຜົນປະໂຫຍດມັນຕ້ອງເຂົ້າຄົນລາວ, ບໍ່ແມ່ນມາເອົາປຽບຄົນລາວ, ທຳຮ້າຍຄົນລາວ, ກົດຂີ່ຂູດຮີດຄົນລາວເນາະ. ກົດຂີ່ຂູດຮີດແບບໃດ? ຕົວຢ່າງການສຳປະທານທີ່ດິນ ຫຼືວ່າການຊື້ທີ່ດິນຂອງປະຊາຊົນເນາະ, ບໍ່ວ່າຊິເປັນໂຄງການຕ່າງໆເນາະ, ໂຄງການລົດໄຟ, ໂຄງການທາງດ່ວນເນາະ, ຊິມີໂຄງການອີ່ຫຍັງກໍແລ້ວແຕ່ເກີດຂຶ້ນຫັ້ນນະ, ສ່ວນຫຼາຍແລ້ວແມ່ນຊື້ທີ່ດິນຂອງປະຊາຊົນ, ເອົາທີ່ດິນຂອງປະຊາຊົນເນາະ, ແລ້ວປະຊາຊົນໄດ້ຮັບຜົນກະທົບ. ບໍ່ວ່າຊິເປັນການຕັ້ງໂຮງຈັກໂຮງງານບໍ ຈັ່ງຊີ້ນະ, ປ່ອຍນ້ຳເປື້ອນ, ປ່ອຍມົນລະພິດເນາະ, ໂດຍທີ່ບໍ່ມີກົດໝາຍຄຸ້ມຄອງເລີຍບໍເນາະ? ຂ້ອຍກໍງົງເລື່ອງແບບນີ້ນະ, ມັນຄວນມີກົດໝາຍຄຸ້ມຄອງໃຫ້ປະຊາຊົນບໍ່ໄດ້ຮັບຜົນກະທົບເນາະ. ເຫັນງົວເຫັນສັດລ້ຽງຂອງປະຊາຊົນຕາຍເນາະ, ອັນນີ້ກໍຄວນລົງໄປເບິ່ງເນາະ. ເມື່ອຜົນມັນເກີດຂຶ້ນເນາະ, ເກີດຈາກການບໍລິຫານຂອງລັດຖະບານ, ລັດຖະບານກໍຄວນໄປເບິ່ງແຍງປະຊາຊົນ, ຊົດໃຊ້ຄ່າເສຍຫາຍໃຫ້ກັບປະຊາຊົນເນາະ. ຖ້າຫາກໝູ ໝາ ເປັດ ໄກ່ ອີ່ຫຍັງຂອງປະຊາຊົນມັນຕາຍເນາະ, ມັນກໍກິນບໍ່ໄດ້ ເພາະວ່າມັນກິນສານເຄມີ, ກິນບໍ່ໄດ້, ຂາຍບໍ່ອອກເນາະ, ມີແຕ່ຝັງຖິ້ມ. ປະຊາຊົນໄດ້ຮັບຄວາມເສຍຫາຍ. ເຮັດຈັ່ງຊີ້ແຫຼະເນາະ, ປະຊາຊົນເຮົາມັນຈັ່ງຊິຈົນລົງ, ຈົນລົງເນາະ. ເງິນກໍເຟີ້ຂຶ້ນ, ເຟີ້ຂຶ້ນ ທຸກຄົນເນາະ. ທຸກຄົນຄິດເບິ່ງແມ້, ທຸກຄົນກໍຊິໜີບໍ່ພົ້ນມາຂາຍແຮງຢູ່ຕ່າງປະເທດເນາະ. ຜູ້ໃດມີລູກກໍຊິສົ່ງລູກມາຂາຍແຮງຢູ່ໄທເນາະ. ມັນບໍ່ໄຫວ, ມັນບໍ່ລອດກັບການທຳມາຫາກິນຢູ່ປະເທດຕົວເອງ.